ມືດບໍ່? ມືດດອກເນາະ ມຸມນີ້ ເພາະວ່າຫຍັງ ອັນນັ້ນ ຕົ້ມ ບໍ່ແມ່ນຕົ້ມ ປີ້ງໝູມື້ນີ້. ມື້ກ່ອນຕົ້ມໄກ່ ມື້ນີ້ປີ້ງໝູ ກໍເລີຍຢືນຢູ່ອັນເຮືອນຄົວນີ້. ເປັນຫຍັງ? ຫົວຈູບນີ້ ອັນຂ້ອຍຈີ້ມ ຕົ້ມແລ້ວຈີ້ມ ອັນຖົງບັກໃຫຍ່ໜຶ່ງໄດ້ສ່ຳນີ້ແຫຼະ. ເຮັດອັນຄຶດຢາກ ອັນນັ້ນນະ ທຳນ້ຳແຈ່ວປາແດກ ແຈ່ວສົ້ມນ້ຳປາແດກ ອັນນັ້ນ ແຈ່ວປາແດກນະ ແຕ່ວ່າເຮົາບີບໝາກນາວໃສ່ນຳ. ເຫັນເຂົາເຈົ້າເຮັດກິນ ຕົວເອງກໍຄຶດຢາກ. ມັນໜ່ວຍນ້ອຍໂພດເນາະ ຄັນຊິຈີ້ມເທື່ອລະໜ່ວຍກໍພໍກະເທີນ ໃສ່ນ້ຳຈິ້ມຫຼາຍໆ. ຫອມ ຫອມເປ ຫອມປ້ອມ. ຫອມແພວ ມັກຫຼາຍຫອມແພວ. ມີຫຍັງກໍກິນໄປ ຕັກໃສ່ເທື່ອລະບ່ວງໂລດ ຢືນຈີ້ມເປັນ 2 ຊົ່ວໂມງ. ນ້ຳແຈ່ວປາແດກຮວດເນາະ ແຊບໄດ໋ ພວກເຈົ້າກິນແບບຊີ້ກໍໄດ້. ຫອຍຈູບດຽວນີ້ມັນໜ່ວຍນ້ອຍ ມັນບໍ່ຄືອັນຫອຍຈູບຢູ່ບ້ານເຮົາ ຢູ່ເມືອງລາວ. ຫອຍຈູບຢູ່ເມືອງລາວນີ້ ໂອ້ ຕັກໃສ່ເທື່ອລະບ່ວງ ບ່ວງສອງບ່ວງໂລດ. ມັນຈີ້ມກິນເທື່ອລະໜ່ວຍ ໂອ້ຍ ພໍດີອີ່ມນ້ຳກ່ອນ ບໍ່ແມ່ນຫຍັງດອກ. ແຈ່ວປາແດກ ບີບໝາກນາວໃສ່ເຄິ່ງໜ່ວຍ. ໜາວຫຼາຍເດີຢູ່ອາເມລິກາ. ເມືອງລາວຈະເປັນແນວໃດ ໜາວຫຼືບໍ່? ໜາວຫຼາຍບໍ່? ດຽວມື້ໜ້າຊິເອົາໄວ້ອັນນັ້ນ ຊຸບ ກໍຊິເຮັດຊຸບຜັກໃສ່ອັນນັ້ນ ຫອມ ອັນ ມັນກໍປະມານນີ້. ອັນນີ້ ແຊບ ລອງເຮັດກິນເບິ່ງເດີ. ບ້ານເຮົາແຮງຄັກ ຢູ່ເມືອງລາວເນາະ ຫອຍອີ່ຫຍັງ ຫອຍຫຍັງມັນກິນເຂົ້າຫັ້ນນະ ແຖວໄທຂ້ອຍເອີ້ນນັ້ນຫອຍເຊີຣີເນາະ ຫອຍແດງຫັ້ນນະ ງາມໆ ກິນເຂົ້າເນາະ. ໄປຫາເກັບເອົາແລ້ວເອົາມາຕົ້ມ ຈີ້ມເອົາຫົວມັນ ແລ້ວກໍເອົາຕາ ປາດເອົາຕາມັນອອກ ແລ້ວເອົາໄປເອືອບເກືອແປ້ງນົວເນາະ ແລ້ວອັນໃສ່ຫົວສີໄຄ ກະທຽມ ໄປປີ້ງ ໂອ້ຍ ແຊບ ຫອມ ແກ້ມເຫຼົ້າແກ້ມເບຍ ພວກເຈົ້າເອີຍ. ນກິນແບບນີ້ ຢ່າກິນກັບຜູ້ບ່າວເດີ ຢ່າກິນກັບຜູ້ສາວເດີ. ຄັນຜູ້ບ່າວກໍໄດ້ ຄັນຜູ້ສາວກໍຈະສຸກິນນຳຜູ້ບ່າວ ເພາະວ່າຫຍັງ ມັນຕ້ອງໄດ້ກິນຄຳໃຫຍ່ເດ້ ໜ້າອາຍ ປະເພດພັນນີ້. ຕັກໃສ່ໂລດ ເຮົາຈິ້ມໆແລ້ວ ໂອ້ຍ ມາຕັກຫໍ່ໃສ່ໂລດ. ທຳອິດວ່າຊິເຮັດແກງໃສ່ຜັກອີເລີດ ບໍ່ມີ ໄປຕະຫຼາດແລ້ວບໍ່ເຫັນຜັກອີເລີດ ກໍເລີຍເອົາມາເຮັດແບບຊີ້. ປີ້ງຊີ້ນໝູ. ມາເຮືອນ ເຮັດກິນໄປນຳ ກິນໄປນຳ. 7-8 ນາທີແລ້ວ. ແຊບ ພວກເຈົ້າເອີຍ ເຮັດແບບຊີ້ກໍໄດ້ ລອງເບິ່ງເດີ ບໍ່ເຊື່ອຂ້ອຍ. ແຈ່ວປາແດກ ແຕ່ວ່າບີບນ້ຳໝາກນາວໃສ່ ໝາກພິກຜົງຊື່ໆນະ. ໜ່ວຍນ້ອຍກະເທີນ. ໄປລະພວກເຈົ້າ. ຂອບໃຈເດີທຸກຄົນທີ່ກົດຕິດຕາມ ຂອບໃຈທຸກກຳລັງໃຈ. ບາຍບາຍ. ລອງເຮັດກິນເບິ່ງເດີ.